ທຸກຄົນເຄີຍສົງໄສບໍ່ວ່າຄອຍແມ່ນຫຍັງ? ຄອຍແມ່ນສະກຸນເງິນດິຈິຕອນທີ່ຖືກສ້າງຂຶ້ນ ແລະ ເຮັດວຽກໃນບລັອກເຊນຂອງຕົວເອງ. ບໍ່ມີທະນາຄານກາງຄວບຄຸມ, ທຸກການເຮັດທຸລະກຳສາມາດກວດສອບໄດ້ ແລະ ໂປ່ງໃສ. ແລ້ວມັນມີຄອຍຫຍັງແດ່? ເຊິ່ງແບ່ງອອກໄດ້ສີ່ປະເພດຄື ໜຶ່ງ ຫຼຽນຫຼັກ ເຊັ່ນ ບິດຄອຍ ແລະ ອີເທີຣຽມ ໃຊ້ເປັນເງິນ ແລະ ເປັນພື້ນຖານຂອງຕະຫຼາດ. ສອງ ຫຼຽນແພລດຟອມ ໃຊ້ສ້າງແອັບ ຫຼື ສະມາດຄອນແທຣັກ ເຊັ່ນ ອີເທີຣຽມ. ສາມ ສະເຕເບິນຄອຍ ເຊັ່ນ USDT ສ້າງຂຶ້ນມາເພື່ອໃຫ້ລາຄາຄົງທີ່ໃກ້ຄຽງກັບເງິນໂດລາສະຫະລັດ. ສີ່ ມີມຄອຍ ເຊັ່ນ ດອກຄອຍ ເຊິ່ງຫຼຽນມີມເຮົາຈະເກັງກຳໄລຕາມແຮງກະແສ, ແຕ່ຄວາມສ່ຽງຂອງມັນສູງເຊັ່ນກັນ. ສະຫຼຸບງ່າຍໆ, ຄອຍແມ່ນເງິນດິຈິຕອນໃນບລັອກເຊນ, ມີທັງແບບປອດໄພ ແລະ ມີຄວາມສ່ຽງສູງ. ຖ້າຢາກລວຍຈາກຄຣິບໂຕ, ຢ່າຊື້ເພາະກະແສ, ແຕ່ຕ້ອງຮູ້ວ່າເຈົ້າກຳລັງຖືຫຍັງ. ຈື່ໄວ້, ໃນໂລກຂອງຄຣິບໂຕ, ມີຄວາມຮູ້ເທົ່າກັບກຳໄລ, ບໍ່ມີຄວາມຮູ້ເທົ່າກັບຄວາມສ່ຽງ.